ຄົນເນາະ ມາພົບກັບທີ່ຊ່ອງ JKX ເຮົາ ຄຳ JKX ແລະ ກັນ JKX ແລະ ສັນ JKX. ໃນມື້ນີ້ພວກເຮົາຈະອອກມາຫາຂຽດນ້ອຍກັນເນາະ ເຊິ່ງວ່າໃນຄືນນີ້ມັນເປັນຄືນທີ່ວ່າອາກາດຮ້ອນ ແລະກະມີແສງເດືອນບໍ່ມີເນາະ ແລະກະເປັນຄືນທີ່ເດືອນມືດ ຂຽດນ້ອຍມັນກໍຈະອອກມາຕາກໝອກຕາກອີ່ຫຍັງຕ່າງໆເນາະ ເນື່ອງຈາກວ່າອາກາດໃນດິນທີ່ມັນອາໄສຢູ່ນັ້ນມັນຮ້ອນຂຶ້ນ. ພວກເຮົາກໍຈະມາຫາຂຽດນ້ອຍກັນໃນມື້ນີ້ເນາະ ເຊິ່ງວ່າອຸປະກອນທີ່ເຮົາມາຫານັ້ນແຫຼະ ຄືວ່າເພື່ອນຂອງເຮົາເອົາລົງໄປແລ້ວເນາະ ນັ້ນຄືສະຫາຍຊຽງເຮົາເອົາລົງໄປແລ້ວ. ນີ້ຄືເປັນປືນແອລກໍຮໍທີ່ເຮົາຖືມາເພື່ອສຳລັບວ່າ ບັງເອີນວ່າເຮົາໄປເຫັນໜູເຫັນນົກອີ່ຫຍັງຕ່າງໆເນາະ ເຮົາຖືມາເພື່ອຊື່ໆ. ເຊິ່ງວ່າຈະເປັນແນວໃດນັ້ນເນາະ ໃນຄືນນີ້ ຂໍເຊີນໄປຮັບຊົມກັນເລີຍ ໄປ. ເພື່ອໃນຕອນນີ້ພວກເຮົາມາຮອດຈຸດທີ່ພວກເຮົາຈະຊ່ອນຂຽດກັນເນາະ ຫຼືວ່າຫາຂຽດກັນນີ້ ນີ້ ທ້າວຊຽງຖື ໃນເພື່ອນຂອງເຮົາຖື ສະຫາຍຊຽງຖື ນັ້ນເປັນແຍງທີ່ຫ້າ ຫຼືວ່າອຸປະກອນທີ່ເຮົາເວົ້ານະ ເຮົາຈະໃຊ້ຊ່ອນຂຽດນ້ອຍນີ້ ຂຽດມັນກໍຈະຢູ່ຕາມບໍລິເວນແຖວນີ້ ຈະເປັນທົ່ງນາເນາະ ນີ້ແຫຼະ ບໍລິເວນແຖວນີ້ແຫຼະ ນີ້ ພວກເຂົາກຳລັງຕຽມເພື່ອຈະຊ່ອນຂຽດກັນ ນີ້ແຫຼະ ນີ້ແຫຼະ. ຖືກທາງບໍ່? ນີ້ເປັນຂຽດນ້ອຍເນາະ ໂອເຄ ເຖິງວ່າຈະນ້ອຍແດ່ ແຕ່ວ່າຖ້າເຮົາຫາໃນປະລິມານທີ່ຫຼາຍ ແທ້ຫຼາຍກໍໂອເຄ. ເອົານັ້ນແຫຼະ ລົງຕ່ຳ ປະ ໄປ ລົງຕ່ຳ ຈັບສູງ ລະວັງຂະນອງເດີ ບອກເພື່ອນກ່ອນ ໄປຢູ່ພາຍໃນນະ ວຽນເຂົ້າ ວຽນເຂົ້າ ມາຈອດທາງກາງ. ໄປ ລອກແຄມກ່ອນເດີ ລອກແຄມວຽນເຂົ້າມາໄດ້ເລີຍ ເອົາແບບຮອບ ແບບຮອບໃຫ້ໜ້າເດີ ເອົາແບບເຮົາໄຖນານີ້. ນີ້ແຫຼະເພື່ອນໆ ນີ້ເພື່ອນ ສະຫາຍຂອງເຮົາ ສະຫາຍຊຽງ ແລະ ທ້າວກັນກຳລັງໄປຊ່ອນນີ້ແຫຼະ ນີ້ກໍຄືພໍ່ຂອງທ້າວກັນເນາະ ເຊິ່ງເຂົາເຈົ້າມານຳ ມາຊ່ອນຂຽດນີ້ ນີ້ ມາເບິ່ງກັນເລີຍ ນີ້ແຫຼະ ນີ້ເປັນຂຽດນ້ອຍນີ້ແຫຼະ ນີ້ ນີ້ແຫຼະ ແລະ ຂຽດຊະນິດນີ້ແຫຼະທີ່ເຮົາຕາມຫາ. ນີ້ ເຮົາຈະຊ່ອນອ້ອມບໍລິເວນແຖວນີ້ເລີຍ ມັນກໍຈະອາໄສຢູ່ຢ່າງຫຼວງຫຼາຍເນາະ. ແຄມເດີ ແຄມອ້ອມເຂົ້າແບບໄຖນານະ ແບບໄຖຫຸດນັ້ນ ໄປຈອດທາງກາງໄປແລ້ວ. ໂອ້ຍ ບໍ່ເຂົ້າຈັກ. ຫຼາຍຢູ່ຂຽດເນາະ ແຕ່ຄືວ່າບໍ່ເຂົ້າເລີຍນະ. ນີ້ຢູ່ໃດ ແຕ່ຊ່ວງແຕ່ຫົວປີ ໂອ້ຍ ກວ່ານີ້ ນີ້ມັນ ກວດມັນໄຂ່ ໂອ້ຍ ຍ່າງເລີຍແຕກໂຄບ ຂຽດເດ້. ມັນໄຂ່ວ່າໄປກວດຢູ່ເມືອງພູມ ແຖວໂຄກເມືອງພູມເຂົາ ໂຄກທັງຄຸຍທັງ ກັບທັງບັນນະພານ. ໄປທາງໃດ? ແລະຕອນນີ້ເຮົາກຳລັງກວດຂຽດຢູ່ເນາະ ແລະນີ້ກັນ ເຮົາຈະໄດ້ປະມານໃດ ຈະໄດ້ສ່ຳໝູ່ຫຼືບໍ່ ລອງຕິດຕາມກັນເລີຍ. ຂຽດນ້ອຍນຳ. ເຂົ້າໄປທາງກາງ ໄປ ຢ່າຈັບມາເລີຍ. ຈ້ອມ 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 ເຮັດຫຍັງນັ້ນນະ ຈ້ອມ ຈ້ອມ ຂຽດ ມີແຕ່ຂຽດຄຳຫຼາຍໜຶ່ງ ມັກຫຼາຍ ພີ້ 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 ຍົກໆ ຂ້າງນີ້ນະ ໂອ້ຍ ຫຼາຍເຕີບເດ້ນີ້ ຫັ້ນນະເນາະ ຂຽດ ຈິງມັນເບິດຜູ້ແຕ່ເທິງພຸ້ນ ເອົາຂີ້ເຫຍື້ອກ່ອນເນາະ ຂີ້ເຫຍື້ອກ່ອນ ຂຸດອອກກໍດີເດ້ຂີ້ເຫຍື້ອນະ ແກ່ຂີ້ເຫຍື້ອບໍ່ເປັນ ດຽວຈະໃສ່ນ້ຳມັນກໍຟູຂຶ້ນມາ ຢ້ຽມ ຂຸດໝໍຂີ້ເຫຍື້ອ ຈິງມາເບິດແລ້ວຂ້າງນັ້ນນະ ເອົາໄປເປັນໝູ່ໃຫຍ່ ນັ້ນແຫຼະ ນີ້ກໍຄຳດັງໆ ເກັບມາເອົາຂີ້ເຫຍື້ອນະ ໃບຕອງນະ ຢ້ຽມ ລະຂຽດ ຊິມາທາງເທິງແຄບ ທາງເທິງເຫັນບໍ່ ຂຽດທາງເທິງນະ ເອີຍ ມາອີກກຳມາ ໃຫ້ ໃຫ້ ໃຫ້ມື ເອົາແປງໆ ເລີຍນະ ຕື່ນ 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 ຕື່ນແລ້ວ ໄປແປງອີກເວີຍ. ເຮີ້ຍ ອ່ະ ຂີ່ມ້າ ໄປຂີ່ຄົນບັດນີ້ ມາ ໄປເບິດແລ້ວ ນະ ມາເສຍເຫັດແປດລະແປດຢູ່ນະ. ສັ່ນລົງ ສັ່ນລົງພີ້ ເບິດແລ້ວ ເຄຍລົງ ໃນຫັ້ນແຫຼະ ມີແຕ່ຫັ້ນແຫຼະ ເຄຍອອກໄປນີ້ ພີ້ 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 ເຄຍເລີຍ ນັ້ນແຫຼະ ຈັ່ງວ່າສັ່ນລົງ ຍັງນີ້ຂາຄຳນີ້ນະ ຂາຄຳນີ້ນະ ເຄຍຂາຄຳນີ້ເຄຍ ໂອ້ຍ ໝວກແຄດອອກເບິດແລ້ວ ອອກນີ້ເຄຍ. ຈັງຫວະມາປຸກ ເອົາ ໃຜ ໃຜ ໃຜສູງຫຼາຍ ໃຜມາພີ້ ໂອ້ຍ ໄປແບບຖືກ ຢ່າລົງມາຕ່ຳພີ້ ຢ່າລົງມາຕ່ຳພີ້ ໂອ້ຍ ຢ່າລົງມາຕ່ຳໆ ພີ້ ແຍງພີ້ ໂອ້ຍ ອ້າວເວີຍ ກູບອກເອົາອັນນັ້ນນະເຮີ້ຍ ໂອ້ຍ ນີ້ໄດ້ອີກອັນນີ້ສະບາຍເລີຍ ກະສອບມັນງ່າຍແທ້ ຄືກັນນັ້ນແຫຼະ ບໍ່ມີແຍງ ຕ້ອງເຂົ້າ ໂອ້ ໃຫ້ ເບິດແລ້ວ ແລ້ວ ເກັບມາແລ້ວ ເອົາເວີຍ ໃຫ້ດອກ ກູມີຂີ້ ກຳ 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 ໃຫ້ກວ້າງຫຼາຍ ຢ້ຽມ ເກັບຕົວດຽວເອົາຂັບຄຸເດ້ ຂໍລໍຢູ່ ໄປ ໄປໃໝ່ ມາແຊວເຮົາ ມາ ເອົາ ເອົາ ໄປ. ບິດແລ້ວ ລົງໃຕ້. ເຫັນບໍ່? ບໍ່ມີບໍ່? ມີບໍ່? ເຫັນບໍ່? ບໍ່ມີເນາະ. ໂອ້ຍ ນັ່ງຂະມຸຂະມະຢູ່ ມາແຕ່ວ່າມັນເຂົ້າແຍງບໍ່? ຫາກວ່າແຍງຈະຂາຍແລ້ວ ຫາກວ່າ. ກິນລົງເພິ່ນ ມາໂຂງນີ້ບໍ່? ເອົາມາໂຂງນີ້ ກວດ ປ່ຽນໄດ້ບັດນີ້ ຕາຍແລ້ວ ຕາຍແລ້ວ ເອົາຄືນໄດ້. ເພື່ອນໆເນາະ ໃນຕອນນີ້ພວກເຮົາກໍໄດ້ສອນຂຽດມາເປັນທີ່ຮຽບຮ້ອຍແລ້ວເນາະ ນີ້ລອງມາເຂົ້າເບິ່ງໃກ້ໆເລີຍ ນີ້ຂຽດທີ່ເຮົາໄດ້ ນີ້ແຫຼະ ນີ້ ນີ້ແຫຼະ ນີ້ ນີ້ ສຳລັບຜູ້ໃດມັກຄລິບແບບນີ້ເນາະ ກົດຖືກໃຈແດ່ ແລະທີ່ສຳຄັນຢ່າລືມກົດຕິດຕາມເຮົາທີ່ຊ່ອງ JX ແລະຢ່າລືມກົດກະດິ່ງ ທ່ານຈະບໍ່ພາດຊົມເວລາພວກເຮົາອັບຄລິບໃໝ່ໆລົງ. ສຳລັບມື້ນີ້ຂໍກ່າວຄຳວ່າຂໍຂອບໃຈ.